ງນັກຮຽນທີ່ຕັ້ງໃຈຮຽນ ແລະ ບໍ່ຕັ້ງໃຈຮຽນ. ສາເຫດນັ້ນເກີດມາຈາກອາຈານ ຫຼື ນັກຮຽນ. ເຮົາມາເບິ່ງໄປພ້ອມໆກັນໃນເລື່ອງ ເດັກມີບັນຫາ. ໃນແຕ່ລະມື້ທີ່ຂຶ້ນຫ້ອງສອນ, ຂ້ອຍກໍສັງເກດເຫັນນັກຮຽນແຕ່ລະຄົນກໍມີຄວາມຕັ້ງໃຈຮ່ຳຮຽນ, ກະຕືລືລົ້ນຖາມຕອບໃນສິ່ງທີ່ເຂົາເຈົ້າຢາກຮູ້ຢາກເຫັນ. ແຕ່ໃນມື້ນັ້ນມີນ້ອງໜຶ່ງທີ່ລາວບໍ່ສົນໃຈບົດຮຽນ, ບໍ່ສົນໃຈກັບໃຜເລີຍ, ບໍ່ປາກບໍ່ເວົ້ານຳໃຜ. ຂ້ອຍເລີຍຍ່າງເຂົ້າໄປຫາ, ບອກໃຫ້ປັບປຸງ ແລະ ປ່ຽນພຶດຕິກຳແບບນີ້. ຈາກມື້ນັ້ນ, ຂ້ອຍກໍໄດ້ເລີ່ມສັງເກດ ແລະ ໃສ່ໃຈວ່າ ເປັນຫຍັງລາວຈຶ່ງເກີດມີພຶດຕິກຳແບບນັ້ນຂຶ້ນ. ເວລາເຮັດກິດຈະກຳ, ລາວກໍບໍ່ສົນໃຈກັບໃຜ, ລາວຈະຢູ່ໃນໂລກສ່ວນໂຕຂອງລາວ. ເວລາເລີກຫຼິ້ນແຕ່ລະມື້ລາວມັກຈະຢູ່ຄົນດຽວ, ໂດຍຈະມີໝູ່ກຸ່ມໜຶ່ງທີ່ມັກຈະໄປກວນ, ໄປເວົ້າເຍາະເຍີ້ຍ, ໂດຍທີ່ລາວບໍ່ໄດ້ຕອບໂຕ້ຫຍັງໃດໆທັງສິ້ນ. ມື້ຕໍ່ມາ, ຂ້ອຍສັງເກດເຫັນວ່າ ໝູ່ກຸ່ມນັ້ນມາກວນ ແລະ ມາເວົ້າສຽດສີລາວຂັ້ນຮຸນແຮງ, ແຕ່ລາວກໍບໍ່ໄດ້ສົນຄຳດູໝິ່ນແຕ່ຢ່າງໃດ. ແລະ ຂ້ອຍໄດ້ເຂົ້າໄປຫາ, ໄປຖາມສາເຫດ ແລະ ເຫດການວ່າເປັນຫຍັງຈຶ່ງມັກເວົ້າເຍາະເຍີ້ຍລາວ, ໂດຍທີ່ນັກຮຽນກຸ່ມນັ້ນປະຕິເສດວ່າບໍ່ໄດ້ເຮັດ, ບໍ່ໄດ້ກະທຳ. ແລະ ຂ້ອຍກໍໄດ້ໃຫ້ຄຳຕັກເຕືອນ, ປັບປ່ຽນປັບປຸງພຶດຕິກຳທີ່ບໍ່ເໝາະສົມ, ແລ້ວບອກໃຫ້ໄປຂຶ້ນຫ້ອງ. ຂ້ອຍເລີຍເຂົ້າໄປຖາມຫາສາເຫດນຳລາວວ່າເກີດຫຍັງຂຶ້ນ, ລາວບໍ່ໄດ້ສົນໃຈໃນສິ່ງທີ່ຂ້ອຍເວົ້າໄປ. ລາວຕອບພຽງແຕ່ວ່າ ບໍ່ມີຫຍັງ, ແລ້ວກໍລຸກໜີໄປ. ເວລາເລີກຮຽນ, ລາວກໍມັກຈະນັ່ງເສົ້າ ແລະ ນັ່ງຄິດຢູ່ຄົນດຽວ. ຂ້ອຍພະຍາຍາມເຂົ້າໄປຫາເພື່ອຖາມສາເຫດວ່າເກີດຫຍັງຂຶ້ນກັບລາວ, ແຕ່ລາວບໍ່ໄດ້ເຫັນໃນສິ່ງທີ່ຂ້ອຍພະຍາຍາມ. ລາວບໍ່ສົນໃຈ ແລະ ຍ່າງໜີຂ້ອຍໄປໃນທີ່ສຸດ. ແລະ ຖັດຈາກມື້ນັ້ນມາ, ໝູ່ກຸ່ມນັ້ນໄດ້ມາຫາເລື່ອງລາວ ວ່າຜ່ານມາລາວເປັນຄົນບອກອາຈານໃນສິ່ງທີ່ເຂົາເຈົ້າກະທຳກັບລາວ, ໂດຍມີການອາລະວາດກັນຢູ່ໃນຫ້ອງຮຽນ. ແລະ ຂ້ອຍໄດ້ຍ່າງມາເຫັນເຫດການພໍດີ, ໄດ້ເອີ້ນທັງສີ່ຄົນໄປຫາຢູ່ຫ້ອງການ ເພື່ອຖາມຫາສາເຫດ ແລະ ເຫດການ. ຈາກນັ້ນຂ້ອຍກໍໄດ້ໃຊ້ເຫດຜົນ ແລະ ໃຫ້ຂໍ້ຄິດເພື່ອໃຫ້ນັກຮຽນໄດ້ປັບປຸງ ແລະ ປັບປ່ຽນທັດສະນະຄະຕິຂອງຕົນ. ຄູບໍ່ຄວນປ່ອຍປະລະເລີຍ, ບໍ່ຄວນເບິ່ງຂ້າມນັກຮຽນຈົນເກີນໄປ, ເອົາໃຈໃສ່ນັກຮຽນທຸກໆຄົນໃຫ້ເທົ່າທຽມກັນ. ພະຍາຍາມເຂົ້າຫາໃນສິ່ງທີ່ເຂົາເຈົ້າບໍ່ເຂົ້າໃຈ, ໃຊ້ເຫດຜົນ ແລະ ການກະທຳເພື່ອໃຫ້ນັກຮຽນໄດ້ຄິດ ແລະ ກ້າທີ່ຈະເປີດໃຈໃນສິ່ງທີ່ຕົນເອງເກັບກົດ, ບໍ່ກ້າສະແດງອອກ. ແຕ່ນັ້ນມາ, ທ້າວບົວກໍໄດ້ເຫັນຄວາມພະຍາຍາມຂອງຄູທີ່ຄອຍຖາມ, ຄອຍເປັນຫ່ວງ ແລະ ຄອຍໃຫ້ກຳລັງໃຈລາວຕະຫຼອດມາ. ລາວເລີຍກ້າສະແດງອອກ. ທັງສີ່ຄົນກາຍເປັນຄົນທີ່ຕັ້ງໃຈຮຽນ ແລະ ເປັນໝູ່ສະໜິດກັນມາເຖິງທຸກມື້ນີ້. ແລະ ວິດີໂອນີ້ເປັນສິ່ງໜຶ່ງອາດຈະເຮັດໃຫ້ເກີດປະໂຫຍດໃຫ້ແກ່ຕົນເອງບໍ່ຫຼາຍກໍໜ້ອຍ. ການທີ່ເຮົາຈະເປັນຄູ ບໍ່ວ່າຈະຢູ່ໃນສະຖານທີ່ໃດ, ບົດບາດ ແລະ ໜ້າທີ່ຂອງຄູກໍຍັງເປັນຄູຄືເກົ່າ. ຄຳວ່າຄູບໍ່ພຽງແຕ່ມີໜ້າທີ່ສິດສອນເທົ່ານັ້ນ, ແຕ່ຄູປຽບເໝືອນພໍ່ແມ່ຜູ້ທີສອງຂອງນັກຮຽນ, ຄອຍໃຫ້ຄຳປຶກສາ, ຕັກເຕືອນ, ປັບປ່ຽນພຶດຕິກຳ, ຊີ້ນຳແນວທາງ, ລະດົມຄວາມຄິດໃຫ້ປະພຶດ ແລະ ກະທຳແຕ່ສິ່ງທີ່ດີ. ຄະຕິເຕືອນໃຈ. ຢ່າຄິດວ່າການກະທຳຂອງຕົນຈະດີສະເໝີໄປ, ເພາະທຸກຄົນມີທັງຂໍ້ດີ ແລະ ຂໍ້ເສຍ. ຈົ່ງຢ່າຢ້ານກົວການປ່ຽນແປງ, ເຮົາບໍ່ສາມາດປ່ຽນແປງອະດີດໄດ້, ແຕ່ກໍບໍ່ສາຍທີ່ຈະປ່ຽນແປງຕົນໃຫ້ເປັນຄົນດີຂອງສັງຄົມ. Just make